ະບາຍດີເນາະ, ມື້ນີ້ພໍມີເວລາໜ້ອຍໜຶ່ງເນາະ ຊິມາຣີວິວເຄື່ອງເນາະ. ເຄື່ອງທີ່ເຮົານຳເຂົ້າມາເນາະ ເຂົ້າມາໄດ້ສອງສາມມື້ນີ້ເນາະ ສັ່ງມາເນາະ, ມີສູບເນາະ ແລ້ວກໍມີຕົວຈັບຖັງກັບເລົາເນາະ. ແລ້ວກໍຕົວນີ້ຈະເປັນຂໍ້ລົມເນາະ, ຕົວນີ້ກົນໂດເນາະ, ໃຊ້ກັບກົນໂດເນາະ ນີ້ເນາະ, ໃຜໃຊ້ກົນໂດໜ້າຈະຮູ້ເນາະ. ແລ້ວກໍກັບກ້ອງ BSA ເນາະ ກັບຫົວຈູບນີ້ເນາະ. ສູບນີ້ເນາະ, ສູບນີ້ຈະເປັນສູບກາງເນາະ. ນີ້ຈະມີສາຍສອງແບບເນາະ, ແບບໜຶ່ງຫົວໃຫຍ່ເນາະ ແລ້ວກໍແບບໜຶ່ງຫົວນ້ອຍນີ້ເນາະ. ຕົວນີ້ລາຄາໄດ້ຢູ່ທີ່ 750,000 ເນາະ, ໄດ້ຄົບຊຸດຕາມນີ້ເລີຍເນາະ, ໃນຊຸດຊອບເນາະ, ມີນ້ຳຢາກົງສູບນີ້ເນາະ, ໃນພວກໂອໂລໂອລິງກົງສູບເນາະ, ຈັບເຈເນາະ, ມີຝອຍຂາວໆໃນກົງສູບເນາະ, ສາຍເນາະ. ອັນນີ້ກົງເຕີກົງສູບນີ້ນະ, ມັນຈະມີຕົວມືຈັບເນາະ. ຕໍ່ໄປຈະເປັນຕົວຫົວຈູບເນາະ, ຫົວຈູບຕົວນີ້ຈະດີກວ່າຕົວຕິດກັບປືນມາເນາະ, ເພາະວ່າຕົວນີ້ສິ່ງຢ່າງນີ້ມັນຈະໃຫຍ່ເນາະ, ໃຫຍ່ຕົວນີ້ນະ, ເວລາມັນຂາດເນາະ ເຮົາຊອກກໍງ່າຍເນາະ, ມີເນາະ ມີທົ່ວໄປໃນນີ້ນະ, ເອົາມາຫັນໃສ່ກໍໄດ້ແລ້ວເນາະ. ຕົວນີ້ດີເນາະ, ທີ່ທົນທານກວ່າເນາະ, ຕົວນີ້ນະ ທົນທານ. ຕໍ່ໄປຈະເປັນຕົວໃສ່ອັນກົນໂດເນາະ ອັນນີ້ນະ, ແບບນີ້ເລີຍເນາະ. ຂອງລູກຄ້າໄປເນາະ ທີ່ເອົາໄປໃຊ້ເນາະ ວ່າສິ່ງຢ່າງທີ່ຢູ່ໃນນີ້ມັນແຕກນະ, ສິ່ງຢ່າງຕົວໃນມັນແຕກນະ. ປ່ຽນບໍ່ໄດ້ ສັ່ງຕົວນີ້ໄປກໍໄດ້ເນາະ, ຕົວນີ້ເຮົາມີຂາຍເນາະ, ເຮົາມີແຍກຂາຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າເນາະ, ມີ 90 ອັນເນາະ, ມີແຍກຂາຍເນາະ. ຫັນແບບນີ້ເລີຍເນາະ, ແບບນີ້ແລ້ວກໍມີໂສ້ອັດຕົວໜຶ່ງຢູ່ໃນເນາະ, ອັນນີ້ຫັນໃສ່ແບບນີ້ເລີຍເນາະ, ແບບນີ້ເນາະ. ອັນນີ້ໃສ່ສະເພາະກົນໂດເດີ ອັນນີ້ນະ. ແບບນີ້ ແລ້ວກໍເອົາຖັງຫາມໃສ່ເດີເນາະ, ແລ້ວກໍມີແຕ່ວ່າຍິງເດີເນາະ ຕົວນີ້ເນາະ. ອັນຫົວນີ້ນີ້ ສະເພາະຫົວນີ້ລາຄາແມ່ນ 500,000 ເນາະ, ແລ້ວກໍຫົວຈູບນີ້ 150,000 ເນາະ. ຫົວຕົວນີ້ເນາະ ບໍ່ໄດ້ມີຫຼາຍໃນນີ້ເນາະ, ໝົດແລ້ວ ໝົດເລີຍເນາະ, ສັ່ງມາໄດ້ແຕ່ 10 ອັນເນາະ ນີ້ເນາະ. ຂອງລູກຄ້າຄົນໃດສິ່ງຢ່າງໃນນີ້ມັນແຕກເນາະ ຢາກໄດ້ກໍຕິດຕໍ່ມາຫາໄວ້ເນາະ. ຕົວນີ້ໃໝ່ໆແລ້ວນະນີ້ເນາະ. ຕໍ່ໄປເປັນຕົວຈັບຖັງກັບເລົາເນາະ ທີ່ລູກຄ້າຫຼາຍຄົນຖາມຫາເນາະ, ຕິດຕໍ່ມາຫາຕະຫຼອດເນາະ. ດຽວນີ້ມາຮອດເລີຍເນາະ, ສັ່ງມາໄດ້ຫຼາຍເນາະ, ສັ່ງມາໄດ້ປະມານ 50 ອັນເນາະ, ສັ່ງຈາກຕ່າງປະເທດມາເນາະ. ຕົວນີ້ໃຊ້ກັບຕັກຕິໂກ້ K2 MC ກັບເຕີມີເນາະ M3 ເຕີມີເນາະ. ອັນນີ້ໃຊ້ໄດ້ແຕ່ງານຫວຽດເນາະ ນີ້ເນາະ. ງານໄທນີ້ໃສ່ລອງທ້ອງ ຕົວນີ້ມັນຈະນ້ອຍເນາະ, ງານຫວຽດມັນຈະມີເປືອກເນາະ, ເປືອກມັນໃຫຍ່ ແລ້ວມາໃສ່ທັງເປືອກທັງຖັງເລີຍເນາະ ນີ້ເນາະ. ອັນນີ້ບ່ອນກໍ່ສາຍນີ້ເນາະ. ຕົວນີ້ລາຄາຢູ່ທີ່ 350,000 ເນາະ, ລູກຄ້າຄົນໃດຢາກໄດ້ກໍຕິດຕໍ່ມາຫາເນາະ. ເຂົ້າປ່າສະບາຍເນາະ, ເອົາເຊືອກມັດສະບາຍກໍຕິດຕໍ່ມາຫາເນາະ, ເອົາຕົວນີ້ໄປເນາະ, ໃຊ້ງານສະບາຍເນາະ. ເວລາເຮົາຈັບຖັງກັບເລົາແລ້ວກໍມັດເຊືອກໃສ່ນີ້ເລີຍເນາະ, ສະບາຍນີ້ນະ. ລາຄາ 350,000 ເນາະ, ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາເນາະ. ເຄື່ອງມີພ້ອມສົ່ງເນາະ, ຊ່ວງນີ້ສັ່ງຕົວນີ້ມາຫຼາຍເນາະ, ເພາະລູກຄ້າຖາມຫຼາຍເນາະ. ລູກຄ້າທີ່ຖາມຫາກໍ ຖ້າບໍ່ໄດ້ສັ່ງໄດ້ບ່ອນອື່ນກໍຕິດຕໍ່ມາຫາເນາະ. ດຽວນີ້ມີພ້ອມສົ່ງໃຫ້ແລ້ວ. ເບົາແບບນີ້ກໍມີຂາຍເນາະ ເບົານີ້ເນາະ. ດຽວນີ້ລາຄາຈະສູງເນາະ. ນີ້ ຖ້າເອົາຄົບຊຸດຕາມນີ້ນີ້ ລາຄາປະມານ 7,600,000 ບໍ່ແມ່ນເນາະ ຂໍໂທດເນາະ, ລາຄາແມ່ນ 1,600,000 ເນາະ, ຄົບຊຸດແບບນີ້ເນາະ. ແຕ່ຖ້າເອົາແຕ່ຫົວນີ້ກໍໄດ້ ຂອງລູກຄ້າຄົນໃດສິ່ງຢ່າງໃນນີ້ແຕກເນາະ, ເອົາຕົວນີ້ກໍໄດ້ 500,000 ເລີຍເນາະ, ລາຄາຖືກໆເນາະ. ຕໍ່ໄປເປັນກ້ອງ BSA ເນາະ, ຕົວນີ້ເຮົາສັ່ງມາໄດ້ຫຼາຍເນາະ, ຕົວນີ້ເນາະ, ກ້ອງດິກເກາລີມີນ້ອຍເນາະ, ສັ່ງມາບໍ່ໄດ້ເນາະ, ສັ່ງມາໃນກ້ອງ BSA ຕົວນີ້. ຕົວນີ້ເປັນຂອງອັນ Made in China ເນາະ ຕົວນີ້ເນາະ. ລຸ້ນ USA ນີ້ ລຸ້ນນັ້ນສັ່ງມາບໍ່ໄດ້ເລີຍເນາະ. ຕົວນີ້ລາຄາຢູ່ທີ່ 2,000,000 ໄດ້ ອັນນີ້ນະ, ໄດ້ຄົບຊຸດເລີຍນະ. ບາດນະ ຕົວນີ້ BSA ເນາະ. ຕົວນີ້ມັນຈະເຊັດນະ, ເຊັດກ້ອງນະ ນີ້ນະ. ເຊັດກ້ອງສອງ ໂລໂກ້ເນາະ, ໂລໂກ້ເຈົ້າຂອງງານອັນນີ້ເນາະ. ຕົວນີ້ເຈົ້າຂອງງານໃຫຍ່ນະ. ລຸ້ນນີ້ຣີວິວມັນຫຼາຍແລ້ວເນາະ, ມັນມີໄມ້ຈັບເຄິ່ງກາງເນາະ, ໄມ້ຈັບເຄິ່ງກາງເນາະ. ຕົວນີ້ເຈົ້າບໍ່ມີໄຟເນເລນເນາະ, ຕົວນີ້ຂະຫຍາຍຕາມຊຸມເນາະ. ຕົວນີ້ຂະຫຍາຍຕາມຊຸມເນາະ ນີ້ເນາະ. BSA ເນາະ, BSA ແລ້ວກໍ TMD 4-14x44/30 ເນາະ ນີ້ເນາະ. ຕົວນີ້ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາເນາະ, ລາຄາ 2,000,000 ເນາະ, 2,000,000 ເນາະ. ກ້ອງດິກເກາລີເນາະ, ກ້ອງດິກເກາລີເຊັດເລນມັນຈະເປັນໄມ້ບວກເນາະ, ບໍ່ມັກກໍສັ່ງເຄື່ອງນຳເຮົາເນາະ, ຢາກໄດ້ກ້ອງແບບນີ້ກໍປ່ຽນໃຫ້ເນາະ, ເພີ່ມລາຄາໜ້ອຍໜຶ່ງໃຫ້ເນາະ. ຕົວນີ້ສາຍມັນເນາະ, ຕົວນີ້ມີຂາກ້ອງພ້ອມນະ, ມີຂາກ້ອງ ມີຂໍ້ຕໍ່ພ້ອມເນາະ. ຕົວນີ້ຂໍ້ຕໍ່ນະ, ຕົວນີ້ມີຂໍ້ຕໍ່ກັບຂາກ້ອງຕົວນີ້. ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາເນາະ, ເຄື່ອງເຮົາກໍສັ່ງມາບໍ່ໄດ້ຫຼາຍເດ້ເນາະ, ດົນໆເຄື່ອງເຂົ້າມາເທື່ອໜຶ່ງເດ້ເນາະ. ອັນນີ້ສະເພາະອຸປະກອນເສີມເນາະ, ຕົວນີ້ເນາະ, ລູກຄ້າຄົນໃດຢາກໄດ້ຕິດຕໍ່ມາຫາເນາະ, ນີ້ສັ່ງມາໄດ້ຫຼາຍແລ້ວ. ຕາມນີ້ເນາະ, ລູກຄ້າຢາກໄດ້ເຄື່ອງຕົວໃດເນາະ ແລ້ວກໍຕິດຕໍ່ມາຫາທາງ WhatsApp ເນາະ, ດຽວຊິເອົາເບີເຮົາໃສ່ໃນຄລິບນີ້ເລີຍເນາະ.